ງົບ35 ຫຼຽນ ເກັບກຳໄລມື້ລະ3 ຫຼຽນ. ມາຕໍ່ EP ທີ 19 ກັນທຸກຄົນ. ເຊິ່ງວ່າເຮົາໄດ້ເທຣດໄປຊ່ວງ 9 ໂມງເນາະ, ຊ່ວງ 9 ໂມງ ອັນນີ້ເປັນ 11 ໂມງແລ້ວ, ເປັນ 11 ໂມງ 12 ໂມງຫຍັງແລ້ວເນາະ. ເຮົາເຮັດກຳໄລມາຢູ່ທີ່ 0.95 ຫຼຽນເນາະ, ກະຈະມາຕໍ່ກັນ. ເວລາເຂົ້າມາໃນຕະຫຼາດປຸບນີ້ກະປັບເງິນເປັນ 1 ຫຼຽນເນາະ, 1 ຫຼຽນ. ແລ້ວຈະມາສັງເກດເບິ່ງເນາະ ແທ່ງທຽນ ແພັດເທີນແທ່ງທຽນວ່າມັນຕົງຕາມເງື່ອນໄຂຂອງເຮົາຫຼືບໍ່, ກໍຄືມັນຕ້ອງລຽງດຽວເນາະ ເປັນສີດຽວສາມແທ່ງຂຶ້ນໄປ. ຄືສາມແທ່ງຂຶ້ນໄປແລ້ວແມ່ນເຮົາໃຊ້ເທັກນິກຕາມແທ່ງທຽນຂອງເຮົາແມ່ນໄດ້ຜົນເນາະ, ຄ່ອນຂ້າງເວີກເລີຍ. ກໍຄືໂອກາດເຮົາມີຢູ່ທີ່ຫ້າໄມ້ເນາະ, ຄັນບໍ່ພາດຫ້າໄມ້ ແນວເລີຍກໍບໍ່ລ້າງພອດ, ແນວເລີຍກໍບໍ່ຂາດທຶນ, ແນວເລີຍກໍຍັງມີກຳໄລເນາະ. ເຖິງວ່າເຮົາຊິພາດສາມໄມ້ບໍ່ເປັນເລີຍ, ພາດສີ່ໄມ້ບໍ່ເປັນເລີຍ, ໄມ້ທີຫ້າຕ້ອງຫ້າມພາດເນາະ. ກໍຄືອໍເດີແລກເຮົາຕ້ອງໄປ 1 ຫຼຽນ. ກໍຄືດັ່ງທີ່ຊູຊີເວົ້າແຫຼະ, ໂອກາດເຮົາໜ້ອຍເນາະ, ອໍເດີແລກສຳຄັນສະເໝີ. ຖ້າຫາກວ່າເຮົາວິນໜຶ່ງອໍເດີເລີຍແຮ່ງດີເນາະ, ວິນອໍເດີແລກ ອໍເດີ 1 ຫຼຽນນີ້ແຮ່ງດີ, ຄືເຮົາຈະບໍ່ສ່ຽງທີ່ວ່າຈະໄປຄູນເງິນໃຫ້ພອດເຮົາສ່ຽງທີ່ຈະແຕກເນາະທຸກຄົນເນາະ. ກໍຄືໃນການເທຣດເກັບກຳໄລນີ້ ເຂົ້າມາຮອບໜຶ່ງ ວິນອໍເດີໜຶ່ງປຸບນີ້ຈະຢຸດເນາະ, ກໍຄືຈະເປັນອໍເດີ 1 ຫຼຽນກໍຢ່າ, ຈະເປັນອໍເດີຄູນເງິນກໍຢ່າ, ວິນອໍເດີດຽວແລ້ວຢຸດເລີຍເນາະ. ເຮົາຈະມາສັງເກດເບິ່ງ ອັນນີ້ຈະເປັນກຣາຟທອງຄຳເນາະ, ລາຄາທອງຄຳໃນຊ່ວງນີ້ກະຄ່ອນຂ້າງຍັງບໍ່ຕົງຕາມເທັກນິກເນາະ, ກໍຄືເປັນແທ່ງສະຫຼັບ ເປັນສອງແທ່ງ ແລະມີແທ່ງຂຽວແທ່ງແດງສະຫຼັບໄປ, ກໍຍັງບໍ່ຕົງຕາມເທັກນິກເທື່ອ. ໄປເບິ່ງ XRP ກັນ, XRP ກະຍັງບໍ່ໂອເຄເນາະ, ຍັງບໍ່ເບິ່ງໂຊລານາ. ໂຊລານາໃນຊ່ວງນີ້ກະມີຊ່ວງທີ່ວ່າໂອເຄຄືດຽວເນາະ, ມີຊ່ວງທີ່ວ່າເປັນແພັດເທີນທີ່ວ່າລຽງໂອເຄຄືດຽວ, ແຕ່ເຮົາຈະບໍ່ຟ້າວເທຣດເທື່ອ, ຈະເບິ່ງໂຕອື່ນກ່ອນເນາະ. ອັນນີ້ຈະເປັນບິດຄອຍ, ບິດຄອຍຈະບໍ່ເທຣດເນາະ. ອັນນີ້ຈະເປັນ BNB, BNB ໂຊລານາ, ໂຊລານາຄ່ອນຂ້າງໂອເຄກ່ອນເດີທຸກຄົນເດີ, ໂຊລານາຄ່ອນຂ້າງໂອເຄກ່ອນ. ແລ້ວເມື່ອກີ້ຊູຊີຈະກົດຕາມຂາຍໄປເນາະ, ແຕ່ບໍ່ທັນເນາະ. ດຽວຈະມາຖ້າເບິ່ງກ່ອນຊັ້ນ, ມາຖ້າເບິ່ງຈຸດທີ່ເຂົ້າອໍເດີຂອງຊູຊີເນາະ, ກໍຄືຈະມາມາກຖານກ່ອນເນາະ. ກໍຄືໃນຊ່ວງນີ້ທຸກຄົນສັງເກດເຫັນແບບໂດຍຕົງເລີຍເນາະ, ມັນເປັນຂາລົງເນາະ, ເປັນຂາລົງມາຍາວໆ ຍາວໆ ແລ້ວມັນຈະມາເປັນກອບຢູ່ນີ້ເນາະ, ກໍຄືເຮົາຈະມາຕີກອບຢູ່ນີ້, ຈີຕີກອບເບິ່ງເນາະ, ຈີເບິ່ງວ່າແນວຮັບແນວຕ້ານໃນຊ່ວງນີ້ ຈີເຮັດໃຫ້ເຮົາຮູ້ວ່າມັນຈີມາເປັນໄຊເວຢູ່ນີ້ບໍ່, ມັນຈີລົງໄປຕໍ່ບໍ່ ຫຼືວ່າມັນຈີຂຶ້ນໄປຕໍ່ເນາະ, ກໍມາຕິດຕາມເບິ່ງ. ດຽວຈະມາມາກຊະກ່ອນເນາະ, ແນວຕ້ານຈະເປັນຫົວແທ່ງທຽນໂຕນີ້, ແນວຕ້ານຈະປັບໃຫ້ເປັນສີແດງເນາະ, ສີແດງຈຶ່ງເຂົ້າໃຈງ່າຍ. ແລ້ວຈະມາເປັນແນວຮັບບາດນີ້ນະ, ແນວຮັບຈະເປັນບ່ອນນີ້, ບ່ອນມັນດີດລາຄາຂຶ້ນລ່າສຸດນີ້ເນາະ. ເຮົາໄດ້ລາຄາແລ້ວບາດນີ້ເນາະ, ໄດ້ກອບລາຄາແລ້ວ. ຄືຊ່ວງນີ້ມັນຢູ່ກອບລາຄາທີ່ເຮົາຕີນີ້ເນາະ, ກໍຄືເຮົາຈະທຽບກອບນີ້ທຸກຄົນ. ຄັນຕາບໃດທີ່ແບບມັນຍັງບໍ່ທັນທະລຸນີ້ນະ, ເຮົາກໍສາມາດທີ່ວ່າຈິຮູ້ໄດ້ເລີຍເນາະທຸກຄົນເນາະ. ແນວສັງເກດເບິ່ງອໍເດີນີ້ ຂຶ້ນໄປປຸບ ຂຶ້ນຂຽວ ເຮົາກໍກົດຕາມຊື້ຂຶ້ນໄປເນາະ. ເມື່ອກີ້ນີ້ມັນເປັນແພັດເທີນສອງແທ່ງທຽນເດີທຸກຄົນເນາະ, ສອງແທ່ງທຽນກໍຄືສອງແທ່ງແດງ ແລ້ວມັນກໍມີເປີເຊັນ ມີແນວໂນ້ມທີ່ຈະເປັນສອງແທ່ງຂຽວເນາະ, ຕາມທີ່ຊູຊີເຄີຍພົບເຄີຍເຈີມາ. ແຕ່ອັນນີ້ກໍບໍ່ໄດ້ກາຣັນຕີວ່າມັນຈະເປັນໄປຕາມທີ່ຊູຊີວິເຄາະແບບເປະໆ 100% ບໍ່ແມ່ນເນາະ. ອັນນີ້ເປັນພຽງແຕ່ປະສົບການເນາະ, ສິ່ງທີ່ຊູຊີເຄີຍພົບເຄີຍເຈີມາເທົ່ານັ້ນເດີ. ຄັນຖ້າວິນອໍເດີນີ້ເຮົາກໍຢຸດເລີຍ, ຄັນບໍ່ວິນເດ ເຮົາກໍຄູນເງິນເນາະ ເພື່ອແກ້ມື. ດຽວຈະມາປັບເງິນເປັນ 2 ຫຼຽນເພື່ອເນາະ ເພື່ອພາດ, ເພາະວ່າທຸກຢ່າງມັນສາມາດເກີດຂຶ້ນໄດ້ເນາະ, ຂອງມັນໂດນກັນໄດ້, ອັນນີ້ມັນພາດໄດ້ເນາະ. ກໍຄືອໍເດີນີ້ພາດໄປ, ພາດໄປເຮົາກໍມາຖ້າຈັງຫວະເຂົ້າອີກເນາະ, ຖ້າຈັງຫວະເຂົ້າອີກເລີຍ. ຄັນຖ້າຫາກວ່າເນາະ ມັນຍັງເປັນຕາມແພັດເທີນຫຼັງຕົວທີ່ເຮົາເຫັນນີ້ເນາະ, ເອີ້ນວ່າຊູຊີກໍມີເປີເຊັນທີ່ວ່າຊິສ້າງກຳໄລໄດ້ສູງ. ແຕ່ຄັນວ່າມັນເປັນອັນນີ້ໄປຍາວນະທຸກຄົນ, ເປັນແບບແທ່ງສະຫຼັບນີ້ໄປຍາວໆ ແລ້ວແມ່ນໂອກາດທີ່ຊູຊີຈະເສຍເນາະ ຊິລ້າງພອດນີ້ມີສູງເລີຍໃນຊ່ວງນີ້ເດີ. ຈັງຫວະນີ້ມັນທະລຸແນວຮັບລົງໄປ, ແນ່ນອນມັນອາດຈະລົງໄປຕໍ່ເນາະ, ເຮົາກໍສາມາດຕາມລົງໄປໄດ້ເນາະ, ຕາມລົງໄປໄດ້ ກໍຄືໃຊ້ເທັກນິກຕາມແທ່ງທຽນເຮົາສາມາດຕາມໄປໄດ້ເດີ, ເພາະວ່າມັນທະລຸແນວຮັບໂຕເຄີໆນີ້ເດີ. ຄັນທະລຸແນວຮັບກໍຄືມັນຈະເປັນຕາມແພັດເທີນຍ້ອນຫຼັງຂອງມັນເນາະ, ມັນລົງມາປຸບ ມັນເມື່ອຍ ມັນອາດຈະພັກມາເປັນໄຊເວຂະໜາດນ້ອຍໜຶ່ງເນາະ, ຂຶ້ນມາສ້າງແນວຕ້ານຕົວຍ່ອຍນະທຸກຄົນ, ແລ້ວມັນກໍລົງໄປຕໍ່ເນາະ, ແລ້ວເມື່ອຍປຸບກໍຄືຂຶ້ນມາພັກ ມາສ້າງແນວຕ້ານຕົວຍ່ອຍ ແລ້ວກໍລົງໄປຕໍ່ເນາະ. ບາງທີມັນອາດຈະກັບໂຕຂຶ້ນໄປກໍເປັນໄປໄດ້, ແຕ່ອັນທີ່ເຮົາເທຣດນີ້ກໍຄືຕາມເທັກນິກຂອງເຮົາ ຕາມແທ່ງທຽນ, ແລ້ວກໍອີກຢ່າງມັນທະລຸແນວຮັບລົງໄປ, ເຮົາກໍເລີຍຕາມດ້ວຍຄວາມໝັ້ນໃຈເນາະ. ລອງມາເບິ່ງຈະເປັນແນວໃດ. ໂອເຄ ອໍເດີນີ້ເຮົາວິນເນາະ, ໄດ້ກຳໄລມາຢູ່ທີ່ 1.85 ຫຼຽນ ກໍຢຸດເນາະ, ກໍຄືກຽມຈະໄດ້ 2 ຫຼຽນແລ້ວ, ເຮົາອີກສອງຮອບເທົ່ານັ້ນເນາະ, ອີກສອງຮອບກໍໄດ້ກຳໄລ 3 ຫຼຽນ, ແລ້ວເຮົາກໍຈະຢຸດໃນ EP ນີ້, ເອີ້ນວ່າຈະພັກຊ່ວງໄປອີກເນາະ, ພັກຊ່ວງໄປອີກປະມານຊົ່ວໂມງໜຶ່ງເນາະ, ຊົ່ວໂມງໜຶ່ງ, ອັນນີ້ວ່າຂັ້ນຕ່ຳຊົ່ວໂມງໜຶ່ງຂຶ້ນໄປ ຫຼືວ່າ 2 ຊົ່ວໂມງ 3 ຊົ່ວໂມງກໍວ່າໄດ້ໄປ. ເຂົ້າມາເບິ່ງຊ່ອງຕະຫຼາດ ໂອເຄ ຕົງຕາມເທັກນິກ ເຮົາກໍເຂົ້າມາເທຣດເນາະ, ກໍຄືເຂົ້າມາຈອບ, ເຮົາຈະເຮັດລັກສະນະແບບນີ້ໄປເລື້ອຍໆ ເລື້ອຍໆ ເລື້ອຍໆໄປເນາະ. ແລ້ວເປົ້າຂອງເຮົາກໍຄືມື້ໜຶ່ງ 3 ຫຼຽນ, ຄັນໄດ້ 3 ຫຼຽນປຸບ ເຮົາຢຸດເລີຍ, ກໍຄືຈະບໍ່ເທຣດຕໍ່ໄດ້ເນາະ, ກໍຄືຕ້ອງມີເປົ້າໝາຍແບບຕໍ່ມື້ແບບຊັດເຈນ, ແລ້ວກໍເຮັດເປົ້າໝາຍຍ່ອຍ ກໍຄືເປົ້າໝາຍຕໍ່ຮອບເນາະທຸກຄົນເນາະ, ຕ້ອງເຮັດແບ່ງອັນນີ້ໄປເດີ. ກໍຄື EP ນີ້ຈະຢຸດສ່ຳນີ້, ຕິດຕາມ EP ຕໍ່ໄປ.